ຂ້ອຍບໍ່ແມ່ນພະອິດພະປູນ ບໍ່ແມ່ນຄົນເຫຼັກຄົນຂາງໃດເນາະ. ຫູດັງຂ້ອຍ ຈະມູກຂ້ອຍກະຫັນລົງລຸ່ມຄືກັນກັບເຈົ້າ, ຕາຂ້ອຍກະສອງໜ່ວຍຄືກັນກັບເຈົ້າ ສີຂາວກັບສີດຳ, ປາກຂ້ອຍນີ້ ມີຟັນມີແຂ້ວຄືກັນກັບເຈົ້າ, ຫູຂ້ອຍກະຄືກັນກັບເຈົ້າ. ພຽງແຕ່ວ່າເຈົ້າຈະໃຊ້ຫູເຈົ້າຟັງແບບໃດ, ເຈົ້າຊິໃຊ້ຕາເຈົ້າຟັງແບບໃດ, ເຈົ້າຊິໃຊ້ປາກເຈົ້າເວົ້າແບບໃດ, ພູດແບບໃດ, ເຈົ້າຈະໃຊ້ຈະມູກຫາຍໃຈແບບໃດ, ມັນຢູ່ທີ່ຕົວເຈົ້າເອງບາດນີ້. ແຕ່ສິ່ງທີ່ມີຄືກັນເນີ້ຍ ອັນດຽວກັນ, ມືນີ້ກໍມີ 10 ນິ້ວຄືກັນ, ນີ້ ມີນິ້ວສັ້ນນິ້ວຍາວຄືກັນ ແມ່ນບໍ່? ເພາະສະນັ້ນ ຄົນເຮົາຕ້ອງໃຫ້ກຽດກັນເນາະ, ດີມາດີກັບ ຮ້າຍມາແລ້ວແຕ່ໂລດເນາະ. ສຳລັບເລື່ອງນີ້ກໍຝາກໄວ້ສ່ຳນີ້, ບໍ່ມັກຂ້ອຍຢ່າມາເມ້ນເນາະ, ບໍ່ໄດ້ນິນທາໃຜເດີເນາະ. ຖ້າເຈົ້າເບິ່ງຄລິບນີ້ນີ້ກໍ ຂ້ອຍບໍ່ໄດ້ນິນທາເຈົ້າເດ້ນີ້, ຂ້ອຍເວົ້າໃຫ້ເຈົ້າຟັງເດີ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ, ຢູ່ຫ້ອງຄືເກົ່າເນາະ. ເວລາ 2 ທຸ່ມພີ່ນ້ອງເອີຍເນາະ, 2 ທຸ່ມ 14 ນາທີ ກໍມານັ່ງເວົ້າຄຸຍກັນໜ້ອຍໜຶ່ງມື້ນີ້ເນາະ, ກ່ອນຈະພາ FC ພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບນ້ອງມະນາວກັບແມ່ ຫຼືວ່າຕູ້ສິດເນາະ ຫຼືວ່າອ້າຍເກດມະນີເນາະ ຫຼືວ່າທ້າວງອນ ພີ່ນ້ອງເອີຍເນາະ, ທ້າວງໍ ໄປຊື້ເຄື່ອງມາຕຽມຈັດງານແຕ່ງພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ກ່ອນໄປເບິ່ງໄປຊົມຄລິບເນາະ, ເຮົາກະຈະມາເວົ້າເຖິງເລື່ອງອັນໃດເລື່ອງອັນໜຶ່ງພີ່ນ້ອງເອີຍເນາະ, ຫຼືວ່າຊິກ່ຽວກັບການຄອມເມັນແດ່ເນາະ, ກ່ຽວກັບ FC ທີ່ບໍ່ມັກເຮົາແດ່ພີ່ນ້ອງເອີຍເນາະ. ກະຕູ້ຄຳເນາະ ກະຈະບໍ່ຕອບໃນຄອມເມັນໄປແບບແຮງໆ, ແຕ່ວ່າຕູ້ຄຳກະຈະນຳມາເວົ້າເລື່ອງລາວ ຫຼືວ່າມາເລົ່າສູ່ FC ຟັງພີ່ນ້ອງເອີຍເນາະ ວ່າທີ່ຕູ້ຄຳນຳຄລິບລົງແບບນີ້ເນີ້ຍ ມັນເປັນການນິນທາຜູ້ໃດບໍ່? ມັນເປັນການນິນທານ້ອງມະນາວບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ? ເພາະວ່ານ້ອງມະນາວກະຫຼາຍຄົນກໍຄືຊິຮູ້ຢູ່ແລ້ວ ເລື່ອງລາວຂໍ້ມູນເທັດຈິງຈັ່ງໃດກະເນາະ. ເຊິ່ງຕູ້ຄຳກໍບໍ່ໄດ້ເວົ້າຂວັນລາວໄດ໋ນີ້, ບໍ່ໄດ້ນິນທາລາວ. ຕູ້ຄຳກໍຄືເວົ້າກັບ FC ໃຜໆກໍເຫັນເນາະ ທົ່ວໂລກ ແລະ ລວມກະທັງຄົນທີ່ເບິ່ງຢູ່ ຄົນທີ່ຄອມເມັນນະ ເພິ່ນກໍໄດ້ເບິ່ງເນາະ ໄດ້ຮູ້ວ່າຄວາມໝາຍມັນເປັນແນວໃດ ພີ່ນ້ອງເອີຍເນາະ. ເອົາ ເຂົ້າປະເດັນນີ້ກ່ອນ ດຽວຕູ້ຄຳຈະອ່ານໃຫ້ຟັງເດີພີ່ນ້ອງເດີ. ສຸດທ້າຍເຂົາ ເບິ່ງ ໃສລະ ນີ້ພີ່ນ້ອງ ນີ້ເນາະ. ບາງຄົນກະບໍ່ເຫັນດີນຳເນາະ ເພາະວ່າຕູ້ຄຳລົງໄປນະ ກ່ຽວກັບວ່ານ້ອງມະນາວເນາະ ກັບຜົວນີ້ຕື່ນສວຍ ວຽກງານກະບໍ່ສຳເລັດແບບເປັນຮູບປະທຳ ບໍ່ສຳເລັດແບບເປັນຊິ້ນເປັນອັນຫັ້ນນະເນາະ. ທາງແມ່ກະບອກ ແມ່ກະຮ້າຍຫັ້ນແຫຼະພີ່ນ້ອງເອີຍເນາະ. ດຽວນີ້ຕູ້ຄຳເລີຍເບິ່ງແລ້ວກະນຳມາອອກຄລິບແບບນີ້ແຫຼະເນາະ. ເພິ່ນກະວ່ານິນທາເພິ່ນວ່າ ພີ່ນ້ອງເອີຍເນາະ. ຫຼາຍຄົນຄິດວ່າຈັ່ງໃດເນາະ? ເພິ່ນວ່າແນວນີ້ ເພິ່ນຄອມເມັນມານະ ພີ່ນ້ອງຟັງເດີ. ເປັນເລື່ອງຂອງຊີວິດສ່ວນຕົວຂອງຄົນອື່ນ ຈະນຳມາເລົ່າຊ້ຳເຕີມກັນທຳໄມ? ມາເລົ່າຊ້ຳເຕີມກັນທຳໄມ? ເຂົາຮຽກວ່ານິນທາ ວ່າຊັ້ນ. ອຸ້ຍ ເພິ່ງຊິຮູ້ວ່າແບບນີ້ນິນທາເນາະ ພີ່ນ້ອງເນາະ. ຊ້ຳເຕີມອີ່ຫຍັງພີ່ນ້ອງ? ຫຶ? ເພິ່ນວ່າຊ້ຳເຕີມ. ຕູ້ຄຳກໍຝາກເຖິງໃນຄລິບນີ້ເລີຍແຫຼະເນາະ. ຄຳວ່າຊ້ຳເຕີມກັບນິນທາເນີ້ຍ ມັນຄົນລະແບບ ມັນຄົນລະຢ່າງກັນເນາະ ພີ່ນ້ອງເນາະ. ຊ້ຳເຕີມເນີ້ຍມັນເປັນແນວໃດພີ່ນ້ອງ? ຊ້ຳເຕີມຄືເຫັນຄົນລົ້ມ ຫຼືວ່າເຫັນຄົນເຈັບ ຫຼືຄົນກຳລັງທີ່ແບບວ່າມີບັນຫາ ປະສົບບັນຫາຢູ່ ແລ້ວເຮົາໄປຢຽບຊ້ຳ ໄປຊ້ຳເຕີມ ໄປເວົ້າທຳລາຍຈິດໃຈຂອງເພິ່ນ ນັ້ນແຫຼະຄືຮຽກຊ້ຳເຕີມເນາະ. ອັນນີ້ຄືເຮົາບໍ່ໄດ້ອອກມາຊ້ຳເຕີມໃຜທັງນັ້ນ, ອອກມາສະແດງຄວາມດີໃຈນຳເນາະ ແລະ ອອກມາແລກປ່ຽນຄວາມຄິດເຫັນກັນເນາະ. ແລະ ຫຼັກໆເລີຍຄືຢູທູບເນາະ ຫຼືເພຈອັນໃດກໍແລ້ວແຕ່ຕ່າງໆເນີ້ຍ ສັງເກດເບິ່ງທຸກເພຈເນີ້ຍ ອັນໃດທີ່ເປັນກະແສດັງໆ ຫຼືວ່າມີຂໍ້ມູນອີ່ຫຍັງທີ່ເປັນຂ່າວສານບ້ານເມືອງນີ້ ເຂົາກໍນຳມາລົງເພື່ອໃຫ້ມີຍອດໄລ້ຍອດວິວເນາະ. ແຕ່ຕູ້ຄຳລົງນີ້ກໍຍອດວິວກໍບໍ່ຫຼາຍ ແຕ່ຕູ້ຄຳເນີ້ຍກໍເຄີຍຊ່ວຍເຫຼືອນ້ອງມະນາວເນາະ. ຕິດຕາມກັນ ຕູ້ຄຳກໍມີຄົນຕິດຕາມ ຫຼືວ່າແຈ້ງເກີດໄດ້ກໍນຳນ້ອງມະນາວນີ້ແຫຼະພີ່ນ້ອງເອີຍເນາະ. ຊຶ່ງຕູ້ຄຳບໍ່ໄດ້ວ່າຊິນິນທານ້ອງມະນາວອີ່ຫຍັງເລີຍເນາະ, ມີແຕ່ວ່ານັ່ງຄຸຍກັນພີ່ນ້ອງເອີຍ. ເຈົ້າບໍ່ມັກຂ້ອຍ ເຈົ້າກໍເລື່ອນຜ່ານ ເຂົ້າໃຈບໍ່? ນັ່ງຄຸຍກັນແບບໃດ? ກໍນັ່ງຄຸຍຈັ່ງຊີ້ແຫຼະ ເຫັນນ້ອງມະນາວ ເຫັນຄອບຄົວເພິ່ນ ນັ້ນກໍດີໃຈເນາະ. ກໍນຳອອກມາເວົ້າມາຄຸຍກັນເນາະ. ໃນເມື່ອເຈົ້າເບິ່ງແລ້ວມັນຂີດຫູເຫັນຕາເຈົ້າ ເຈົ້າກໍກົດຜ່ານ ເຈົ້າບໍ່ຕ້ອງມາເບິ່ງເນາະ ພີ່ນ້ອງເນາະ. ຄົນເຮົານະ ມັນບໍ່ມີໃຜດີ ມັນບໍ່ມີໃຜຊົ່ວເບິດເນາະ. ຄົນເຮົານະເປັນສີເທົາ ຊົ່ວບ້າງດີບ້າງເປັນທຳມະດາເນາະ. ແຕ່ຢ່າໃຫ້ມັນຊົ່ວເກີນເນາະ ພີ່ນ້ອງເນາະ. ຕູ້ຄຳກໍຜູ້ໜຶ່ງເນາະ ທີ່ວ່າຜູ້ໃດມາເມ້ນ ຫຼືວ່າຜູ້ໃດທີ່ເວົ້າໃຫ້ເຮົາເນີ້ຍ ໃນທາງທີ່ເຮົາບໍ່ຜິດ ເຮົາບໍ່ແມ່ນເນີ້ຍ ເຮົາກໍຕ້ອງຕອບໂຕ້ ແມ່ນບໍ່? ເພາະວ່າເຮົາຢູ່ກັບສັງຄົມ ເຮົາຢູ່ກັບບ້ານກັບເມືອງ. ຖ້າເພິ່ນເວົ້າຫຼາຍເວົ້າຢ້ຳ ຖ້າວ່າຕົວເຮົາເອງນີ້ບໍ່ອອກມາຊີ້ແຈງ ບໍ່ອອກມາເວົ້າ ບໍ່ອອກມາຄຸຍຫຍັງ ຄົນ ຫຼືວ່າສັງຄົມກໍແຮ່ງຊິປາໜ້າວ່າເຮົານີ້ຜິດອີ່ຫຼີ ເຮົານີ້ເປັນຄືທີ່ເຂົາເວົ້າອີ່ຫຼີເນາະ. ເພາະສະນັ້ນບາງຄັ້ງເຂົາເວົ້າບໍ່ຈົບບໍ່ສິ້ນ ເຮົາກໍຕ້ອງອອກມາອະທິບາຍ ແລະ ເລົ່າໃຫ້ຟັງວ່າສິ່ງທີ່ເພິ່ນເວົ້ານັ້ນມັນເປັນຈັ່ງໃດເນາະ. ເຫັນບໍ່ພີ່ນ້ອງ? ດີຫຼາຍກະບໍ່ດີ ຄົດງໍສອດພຸ້ນສອດພີ້ກະບໍ່ດີ ກໍຕັດຖິ້ມເນາະ. ເຮັດຫຍັງກະໃຫ້ມັນພໍດີພໍງາມ ຄົດງໍກະໃຫ້ເປັນແອກ ເປັນຄາດ ເປັນໄຖ ເພິ່ນວ່າເນາະພີ່ນ້ອງ. FC ຄືຊິເຂົ້າໃຈຄວາມໝາຍເນາະ. ສຳລັບເລື່ອງຄອມເມັນເດີນີ້ພີ່ນ້ອງເອີຍເນາະ. ບາງເທື່ອເຮົາຕອບໂຕ້ກັບໄປວ່າ ໂອ້ຍ ເຮັດຢູທູບສາຍບຸນກ່ຽວກັບແບບນີ້ ຢູທູບ ໂລກໂຊຊຽວ ບໍ່ໃຈກວ້າງເລີຍ ໃຈແຄບ ເປັນຫຍັງຄືມາຕອບໂຕ້ແນວນີ້? ຂ້ອຍບໍ່ແມ່ນພະອິດພະປູນ ບໍ່ແມ່ນຄົນເຫຼັກຄົນຂາງໃດເນາະ. ຫູດັງຂ້ອຍ ຈະມູກຂ້ອຍກະຫັນລົງລຸ່ມຄືກັນກັບເຈົ້າ, ຕາຂ້ອຍກະສອງໜ່ວຍຄືກັນກັບເຈົ້າ ສີຂາວກັບສີດຳ, ປາກຂ້ອຍນີ້ ມີຟັນມີແຂ້ວຄືກັນກັບເຈົ້າ, ຫູຂ້ອຍກະຄືກັນກັບເຈົ້າ. ພຽງແຕ່ວ່າເຈົ້າຈະໃຊ້ຫູເຈົ້າຟັງແບບໃດ, ເຈົ້າຊິໃຊ້ຕາເຈົ້າຟັງແບບໃດ, ເຈົ້າຊິໃຊ້ປາກເຈົ້າເວົ້າແບບໃດ, ພູດແບບໃດ, ເຈົ້າຈະໃຊ້ຈະມູກຫາຍໃຈແບບໃດ, ມັນຢູ່ທີ່ຕົວເຈົ້າເອງບາດນີ້. ແຕ່ສິ່ງທີ່ມີຄືກັນເນີ້ຍ ອັນດຽວກັນ, ມືນີ້ກໍມີ 10 ນິ້ວຄືກັນ, ນີ້ ມີນິ້ວສັ້ນນິ້ວຍາວຄືກັນ, ແມ່ນບໍ່? ເພາະສະນັ້ນ ຄົນເຮົາຕ້ອງໃຫ້ກຽດກັນເນາະ. ດີມາດີກັບ ຮ້າຍມາແລ້ວແຕ່ໂລດເນາະ. ສຳລັບເລື່ອງນີ້ກໍຝາກໄວ້ສ່ຳນີ້, ບໍ່ມັກຂ້ອຍຢ່າມາເມ້ນເນາະ, ບໍ່ໄດ້ນິນທາໃຜເດີເນາະ. ຖ້າເຈົ້າເບິ່ງຄລິບນີ້ນີ້ກໍ ຂ້ອຍບໍ່ໄດ້ນິນທາເຈົ້າເດ້ນີ້, ຂ້ອຍເວົ້າໃຫ້ເຈົ້າຟັງເດີ. ຖ້າວ່າເຈົ້າໄດ້ໄປຍິນທີ່ອື່ນນະ ຫຼືວ່າໄດ້ຍິນຈາກໃຜແຫຼະ ຂ້ອຍເວົ້ານະ ນັ້ນແຫຼະ ຂ້ອຍນິນທາເຈົ້າ. ອັນນີ້ຂ້ອຍເວົ້າໃຫ້ເຈົ້າຟັງເລີຍນີ້ເນາະ. ເອົາ ສຳລັບເລື່ອງນີ້ກໍຝາກໄວ້ສ່ຳນີ້ພີ່ນ້ອງເອີຍເນາະ, ກະປະມານນີ້ເດີ. ຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ, ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ເນາະ ແລະທີ່ສຳຄັນກົດເບິ່ງໂຄສະນາໃຫ້ທຸກຄຳບໍ່ຂ້າມ. ຂອບຄຸນຂອບຄຸນຫຼາຍໆເດີເນາະ. ເອົາ ກະປະມານນີ້ເນາະ. ເອົາ ບາດນີ້ມາເຂົ້າປະເດັນເລື່ອງອ້າຍເກດ ຫຼືວ່າທ້າວງໍເນາະ, ທີ່ມາທີ່ໄປຂອງຄຳວ່າບໍ່ຍາກ. ສະຫຼຸບແລ້ວ ທ້າວງໍນີ້ ອ້າຍເກດມະນີນີ້ ເພິ່ນວ່າຈຳມາຈາກໃຜ ເພິ່ນວ່າ. ໂອ້ຍ ຕູ້ຄຳນາພາເວົ້າ ບໍ່ຍາກ ບໍ່ຍາກ ເພິ່ນວ່າເນາະ. ເອົາ ບາດນີ້ຕູ້ຄຳຊິຕອບເລີຍບາດນີ້ເນາະ, ຝາກເຖິງອ້າຍກອນ ເອີຍ ຝາກເຖິງອ້າຍເກດເນາະ, ຂໍໂທດນຳພີ່ນ້ອງ ຄຸຍກັບອ້າຍເພິ່ນບ່ອຍ ກໍເລີຍຫຼົງຮຽກຊື່ເພິ່ນ. ຝາກເຖິງອ້າຍເກດ ຫຼືວ່າທ້າວງອນເລີຍເນາະ. ຄຳວ່າບໍ່ຍາກຂອງຂ້ອຍກັບຂອງເຈົ້ານີ້ມັນຕ່າງກັນເນາະ. ຄຳວ່າບໍ່ຍາກຂອງຂ້ອຍນີ້ ຂ້ອຍເຮັດອອກມາເປັນຮູບປະທຳໃຫ້ເຫັນຊັດເຈນໄດ໋ເນາະ. ກ່ອນຂ້ອຍຊິເວົ້າວ່າບໍ່ຍາກ ບໍ່ຍາກນີ້ ຂ້ອຍແນມເຫັນແຫຼະ ຂ້ອຍມອງແລ້ວ ຂ້ອຍຄາດການ ຂ້ອຍເບິ່ງແລ້ວວ່າໂຕນີ້ນີ້ ຂ້ອຍເຮັດໄດ້ ບໍ່ເກີນຄວາມສາມາດຂ້ອຍ ບໍ່ຍາກ ບໍ່ຍາກ. ແຕ່ວ່າອັນນີ້ ໂອ້ ຂ້ອຍເຮັດບໍ່ໄດ້ແທ້ເດ້ ມັນເກີນເຫື່ອແຮງຂ້ອຍໄດ້ເດ້ນີ້. ຂ້ອຍກໍບອກເບິ່ງກ່ອນ ຖ້າເຮັດອີ່ຫຼີກະຕ້ອງມີຜູ້ຊ່ວຍ ຫຼືວ່າມີຜູ້ສະໜັບສະໜູນ ມັນກໍບໍ່ຍາກ. ທຸກຄັ້ງຊິໄປໃນມຸມນີ້ອີກເນາະພີ່ນ້ອງ. ແຕ່ຄຳວ່າບໍ່ຍາກຂອງລາວນີ້ ລາວເວົ້າໄປເລື້ອຍໆ ບໍ່ຍາກ ບໍ່ຍາກ ລາວບໍ່ເອົາເລື່ອງເນີ້ຍ ຄືເລື່ອງສວນຜັກນີ້ລາວບໍ່ຍາກ ລາວກໍບໍ່ເອົາໃຫ້ມັນເສັດສິ້ນເປັນຢ່າງໆໄປກ່ອນເນາະ. ນີ້ແຫຼະ ຝາກເຖິງອ້າຍເກດເດີເນາະ. ແລະ ຄຳທີ່ວ່າບໍ່ຍາກ ບໍ່ຍາກນີ້ ຕົ້ນຕໍມາຈາກອ້າຍເກດລາວເຄີຍເວົ້າໃຫ້ຕູ້ຄຳ ພີ່ນ້ອງ ລາວເຄີຍເວົ້າໃຫ້ຕູ້ຄຳວ່າ ຕອນລາວຈີບນ້ອງມະນາວຫັ້ນນະ ຕູ້ຄຳຖ່າຍຄລິບລາວກໍຕິດຕາມເດ້ຕອນນັ້ນເດ້ ຕູ້ຄຳນະ ມີຫຍັງກໍມີແຕ່ບໍ່ຍາກ ບໍ່ຍາກ ລາວວ່າ. ບາດເພິ່ນເຫັນຕູ້ຄຳເຮັດ ບາດນີ້ພີ່ນ້ອງ ເຮັດກັບຕູ້ສີເນາະ ປີແລກນ້ອງມະນາວມີເຂົ້າກິນ 30 ກວ່າສອບ ດ້ວຍແຮງຂອງຕູ້ຄຳໄປຊ່ອຍເນາະ ລວມເຖິງຜູ້ໃຫຍ່ເພິ່ນຊ່ອຍອີກເບື້ອງຫຼັງເນາະ. ນັ້ນແຫຼະພີ່ນ້ອງ ຄືທຳສະພານບຸນໃຫ້ຜູ້ໃຫຍ່ເພິ່ນກໍສຳເລັດເນາະ ເຫັນບໍ່? ນັ້ນແຫຼະຄືຄຳວ່າບໍ່ຍາກຂອງຂ້ອຍເນາະ. ເອົາ ກະປະມານນີ້ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເດີ ອ້າຍເກດເດີເນາະ. ຄຳທີ່ເຈົ້າເວົ້າມັນຍ້ອນໄປຫາເຈົ້າເອງແລ້ວເນາະ. ໄປ ມີແຕ່ໄປເບິ່ງຊົມຄລິບນຳກັນ ບາດນີ້ນ້ອງມະນາວໄປຕະຫຼາດເພິ່ນໄດ້ຫຍັງແດ່ເນາະ. ເປັນລັອກພິກຄອດ ໂລໜຶ່ງເນາະ ແສນໜຶ່ງບໍ່ລະ? ມັນໂລລະແສນຕິ? ໂລລະແສນ. ໂລໜຶ່ງໄດ້ຫຼາຍເຕີບບໍ່? ກໍໃຫ້ລາວເບິ່ງ ໃຫ້ເບິ່ງ ໝາກພິກ ໂລລະ ຫຼາຍຢູ່ດອກ ແສນໜຶ່ງ ເອົາແສນໜຶ່ງກໍໄດ້. ແມ່ຄ້າກໍງາມຊ້ຳ ແມ່ຄ້າ ໄດ້ແລ້ວກໍຕື່ມໃຫ້ອີກ ອັນນີ້ ມະນາວແມ່ຄ້າງາມບໍ່? ຮະ? ນ້ຳໜອງນ້ຳໜາບໍ່ເອົາບໍ່? ຊື້ບໍ່ ໝາກເລັ່ນໂລ 10 ພັນ ຊື້ບໍ່? ເຮັດຫຍ້ອງເຮັດຍຳເດ້ ເຮັດຫຍັງກິນ? ຢ່າວ່າເຮັດຍຳ ເປັນງົວໄດ້ແລ້ວ. ງາມຢູ່ ມັກແທ້ເນາະ ນີ້ແຫຼະ. ໃສ່ໄດ້ບໍ່ແລະ? ຄິດວ່າ ໃສ່ໄດ້ຢູ່ເນາະ ເພາະວ່າ ຢືດບໍ່? ໄດ້ ໄດ້. ພໍດີຮັດພຸງເນາະ ແສນໜຶ່ງ. ເອົາຕົວນັ້ນມາ ເອົາຕົວນັ້ນເລີຍ ຕົວສີ ໃຫ້ແມ່ມະນາວຕົວນີ້ ນີ້ ຕົວສີ ໃຫ້ແມ່ມະນາວຕົວນີ້ ນີ້ ຄົນລະໂຕ ໄດ້ຕິ ອັນນີ້ໃຫ້ແມ່ນີ້ ໄດ້ຕິນີ້ ເຮົາໃສ່ນີ້ ໄດ້ບໍ່? ໄດ້ ງາມບໍ່ຕົວນີ້? ກໍຢືດຄືກັນ ງາມ ໂອ້ ລາວເອງໃສ່ເນາະ ງາມເດ້ ຕົວລາຍນະ ງາມຢູ່ ບໍ່ງາມ ບໍ່ເອົາ ຕົວລາຍນະ ນີ້ງາມ ສີນີ້ງາມນີ້ເອື້ອຍ ສີນີ້ເນາະ ເຂົ້າກັບ ໂອ້ ຂອງເຈົ້າຕົວນະ ນີ້ຂອງຜູ້ແມ່ນີ້ ທຽບໃສ່ເບິ່ງດູ ເອົາໄດ້ບໍ່? ໄດ້ຢູ່ດອກເນາະ ໄປດີເນາະ. ນີ້ກໍມາຮອດຕະຫຼາດຕາລີແລ້ວພີ່ນ້ອງເອີຍ ກຳລັງຊິພາທາງບ່າວງອນກັບມະນາວ ເຈົ້ານະມາຫຼິ້ນຊື່ໆ ເຈົ້ານະຢູ່ຊື່ໆ ມາຫຼິ້ນຊື່ໆແລ້ວ ແມ່ມະນາວກຳລັງຊິແຍກອອກ 2 ລ້ານພີ່ນ້ອງເອີຍເນາະ ຢ້ານບໍ່ພໍເນາະ ແລ້ວແຕ່ເຈົ້າວ່າໂລດ 2 ລ້ານນີ້ແຫຼະພີ່ນ້ອງເອີຍເນາະ. ທາງມັນເຫ່ຍເສຍເດີ ໄວ້ຄັກ ເງິນອັນຕັບອັນນີ້ນະ ເອົາ FC ຢາກປ່ຽນຊື່ເລື່ອງໃໝ່ ຊື່ໜັງເລື່ອງໃໝ່ ນາງເອກໃສ່ຊື່ອັນນ່າ ຄຳເລາະ ພະເອກ ບໍ່ແມ່ນອີກ ທ້າວງອນບາດນີ້. ເມືອແວ່ຮ້ານສາວເຄິ່ງພ້ອມແລ້ວຫວາເນາະ ແມ່ນ ພະເອກນີ້ແມ່ນພະເອກ ອັນນ່າ ຊື່ໃໝ່ເດີ ເພິ່ນຕັ້ງ FC ຕັ້ງຊື່ໃຫ້ໃໝ່ ພະເອກນະ ບໍ່ແມ່ນເດ້ ບ່າວງອນບາດນີ້ ວ່າບໍ່ຍາກ ມີແຕ່ບໍ່ຍາກ ຖ້າຍາກເບິດ. ໄປ ໄປ ໄປຂັບເລາະ ພາເລາະໄປແດ່ຈັກບາດ. ອັນນີ້ເຮົາກະຊິຕາມກົ້ນເພິ່ນໄປ ພີ່ນ້ອງເອີຍເນາະ. ຕູ້ຄຳນະ ພາເວົ້າວ່າບໍ່ຍາກ. ຮະ? ຕູ້ຄຳບໍ່? ແນ່ ຕູ້ຄຳ ເວົ້າວ່າບໍ່ຍາກ. ຕູ້ຄຳເຈົ້າຖືກເປັນໂທດແລ້ວບາດນີ້. ບໍ່ຍາກເນາະ. ລາວໂທດເຈົ້າໄດ໋ ຕູ້ຄຳເອີຍ ບາດນີ້ ເຈົ້າເຮັດແນວໃດບາດນີ້ ຕູ້ຄຳ? ແຍກອອກກ່ອນ ແຍກອອກກ່ອນ 2 ລ້ານ. ແຕ່ວ່າຮ້ານຂາຍເຄື່ອງຕ່າງໆນີ້ ເພິ່ນຊິປິດ ປິດແລ້ວເດີພີ່ນ້ອງ ຊ່ວງນີ້ນະ ເພາະວ່າມັນເປັນຊ່ວງຕຸດຈີນເດ້ ບາງ ຄຳເລາະ ຄຳເລາະຊິໄປໃສເດ້ ຄຳເລາະເອີຍ. ບັນຍາກາດຢູ່ຕະຫຼາດ ຕະຫຼາດເຊົ້າເດ້ພີ່ນ້ອງ ຄົນກໍວຸ່ນວັ່ນ ວຸ່ນວັ່ນຢູ່ເດ້. ບ່າວງອນ ຫຼືວ່າບ່າວບໍ່ຍາກນີ້ແມ່ນເໜັບໃນຕະຫຼອດເດ້. ເຂົ້າປຸ້ນຫາຊື້ຢູ່ຮ້ານນີ້ ຢ່າລືມເດີ 50 ໂລເດີ. ເອົາເຂົ້າປຸ້ນນຳບໍ່? ເອົາເຂົ້າປຸ້ນແດ່ ແລ້ວກໍນ້ຳມັນແດ່ ແລ້ວກໍເຫຍື່ອມັນແດ່ ຄົບຊຸດຫຍັງວະ. ເອົາເຂົ້າປຸ້ນນຳ. ອ້າວ ຄິດວ່ານັ້ນ ຄິດວ່າເອົາແຕ່ນ້ຳ ແມ່ນບໍ່? ບໍ່ແຫຼະ ລວມເບິດ. ເອີ ລວມເບິດ. ຍັງບໍ່ເຂົ້າໃຈຢູ່ເນາະ. ເອົາ ອີ່ແມ່ແລ້ວບໍ່ເຂົ້າໃຈ. ນ້ຳເຂົ້າປຸ້ນນະ ລາວເວົ້ານຳເທົ່າໃດ? ລວມເບິດນະ ລ້ານສາມແລ້ວນະ. ໂອ້ ບໍ່ໄດ້. ຮະ? ເອົາແຕ່ນ້ຳເຂົ້າປຸ້ນນະ ຍັງເປັນລ້ານ. ຖາມລາວໃໝ່ດູ. ເຂົ້າປຸ້ນ 50 ໂລ ມັນກໍຕົກຢູ່ 6 ແສນນະ 6 ແສນ 7 ແສນ ແນ່ ບັກກ້ວຍລາວວ່າລ້ານສາມ ຖາມລາວເບິ່ງ. ລາວບໍ່ໄດ້ເຂົ້າໃຈໄດ້ຫັ້ນ. ຖາມລາວເບິ່ງດູ. ລາວຄືວ່າເຮັດແຕ່ນ້ຳເຂົ້າປຸ້ນໄດ້ນະ. ລາວບໍ່ໄດ້ເວົ້າວ່າເອົາເຂົ້າປຸ້ນ ເຂົ້າປຸ້ນລາວເພິ່ນສັ່ງຕ່າງຫາກເພິ່ນເນາະ. ອໍ ແລະລວມເບິດ ຂ້ອຍວ່ານະ. ຈັກເວົ້າແນວໃດລາວກໍເນາະ. ໂອ້ຍ ບອກຢູ່ວ່າລວມເບິດ ລວມເບິດວ່າຢູ່. ໄປໃຫ້ເຂົາບໍ່? ບໍ່ໄດ້ໂທບອກເດີ. ເອີ ໄດ້ໂທບອກ. ປວດຫົວນຳແມ່ຄ້າເດ້ທຸກຄົນເລີຍເນາະ. ນີ້ກໍວ່າບໍ່ແມ່ນເດ້ວ່າລ້ານສາມເຂົ້າປຸ້ນ ເພາະວ່າ ອ້າວ ຟັງຜິດ ເພາະວ່າຄິດວ່າແຕ່ນ້ຳມັນ ເພາະວ່າຟັງຜິດແນວໃດ. ຂ້ອຍບອກຢູ່ວ່າລວມເບິດ ລວມເບິດທຸກຢ່າງເນາະ. ຕັ້ງເປັນບ້ານີ້ແມ່ຄ້າກໍໄດ້ ເວົ້າຊີ້ຊະດອກ. ດາວໂຫຼດແອັບນີ້ເລີຍ. ເວົ້າຊີ້ຊະດອກ. ເພິ່ນຊິຊື້ຫຍັງບັດ ແລ້ວແຕ່ລາວແລ້ວ. 65 ເປັນບັກພິກຂອງໂລໜຶ່ງເນາະ ແສນໜຶ່ງບໍ່ລະ? ນີ້ມະນາວພາມາເລາະທາງພີ້ແລ້ວບັດ. ເສື້ອຜ້າບໍ່? ອ້າວ ໂອເຄ ພີ່ນ້ອງປ້ອງປາຍເບິດທຸກຄົນ ຕັດພາບມາກະຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ FC ທຸກຄົນ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ບັນຍາກາດເປັນຈັ່ງໃດພີ່ນ້ອງ? ໜິບໃນຕະຫຼອດເລີຍເນາະ ເຖົ້າງໍນີ້ ໃສ່ຄອນເວີດອີກພີ່ນ້ອງເອີຍ ສີດຳ. ເອົາ ດີໃຈນຳເນາະ ທີ່ເພິ່ນຈະໄດ້ເປັນອີ່ຫຍັງເພິ່ນວ່າຫຍັງ ເປັນທ້ອງເປັນດຽວກັນ ເປັນຄູ່ຄອງທີ່ດີເນາະ ຖືກະບອງຍອດທ້າວ ກະບອງຍອດເພັດອີ່ຫຍັງນະ ເພິ່ນເວົ້າ ພີ່ນ້ອງ ຕູ້ຄຳກໍເວົ້າບໍ່ຄ່ອຍເປັນເນາະ. ມີແຕ່ວ່າຂໍໃຫ້ຢູ່ດີມີແຮງ ຜົວດຽວເມຍດຽວເດີເນາະ ຕູ້ຄຳກະຊ່ອຍ ໃຫ້ພໍ່ຕູ້ຄຳໄປຊ່ອຍເນາະ. ສຳລັບຄລິບນີ້ກໍຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ສຳລັບຄລິບນີ້ກໍຄືຊິໄດ້ຂໍຕົວກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.